ສະບາຍດີພີ່ໆນ້ອງໆ ມື້ນີ້ເອງກໍເປັນມື້ໜຶ່ງເນາະ ຝົນຕົກຝົນລິນ ທັງມໍເຕີໄຊ ທັງລົດຈັກລຸງໃໝ່ນັ້ນລະ ກໍພາດຽວມາແປງເທື່ອໜຶ່ງແລ້ວ ໄດ້ແລ້ວ ແລ້ວເພິ່ນກໍເອົາໄປໃຊ້ງານເນາະ ໄປສົ່ງໃຫ້ເພິ່ນແລ້ວ ແລ້ວກໍເພິ່ນກໍໃຊ້ງານໄປຕະຫຼາດຕະລີ ມາບັດນີ້ບັດເພອີກ ໄປຕະຫຼາດມາ ມັນກໍບໍ່ຮອດ ໄດ້ຈູງມາ ເອົາມາແລ້ວພໍດີມາຫາຮ້ານທາງບ່າວຄຳມ່ວນນັ້ນລະ ເພິ່ນກຳລັງມ້າງ ກຳລັງສ້ອມຢູ່ນະ. ທ່ານຜູ້ຊົມເອີຍ ຄັນລົດເກົ່າເນາະ ສ້ອມໂຕໜຶ່ງບັດໂຕໜຶ່ງ ໃຫ້ວ່າເພ ສ້ອມໂຕໜຶ່ງບັດໂຕໜຶ່ງ ຫຼົມໂຕໜຶ່ງຫັກ ມັນເກົ່າແລ້ວ ກໍຢາກໄດ້ລົດຄັນໃໝ່ໃຫ້ເພິ່ນນັ້ນແຫຼະ ໃຈກໍຊິມີຢູ່ຄັນລະ ໄລ່ເປັນເງິນກີບເຮົານີ້ກໍຕົກຢູ່ລາວໆ 2 ລ້ານປາຍຫາ 3 ລ້ານນີ້ແຫຼະ ຫາພໍໄດ້ຢູ່ລົດມືສອງຫັ້ນ ບໍ່ໝາຍເຖິງວ່າລົດໂຕນຮ້ານດອກ ທ່ານຜູ້ຊົມເອີຍ ຖ້າຜູ້ໃດຜູ້ໃຫຍ່ໃຈບຸນຮູ້ເຫັນຄລິບຂອງພໍ່ບ້ານພາເລາະນັ້ນເນາະ ໂອ້ຍ ກໍຄືຊິດູຕົນຊາດແດ່ເດີ ທາງບ່າວຄຳມ່ວນເພິ່ນກໍຄືຮູ້ຄືເຫັນນີ້ແຫຼະນະ ເພິ່ນກໍຊື້ຫັ້ນຊື້ນີ້ ໃສ່ກະຈົກຖົງຫັ້ນແຫຼະ ຄັນຊິເອົາຄັກອີ່ຫຼີ ເອົາມ້າງຈັກມ້າງຫຍັງມັນອອກມາເໝິດ ໄປຕີປອກສູບມາຫຍັງໄມ້ກໍປັນເງິນຄຳນີ້ແຫຼະ ບໍ່ຫຼາຍ ເພິ່ນກໍໄດ້ວ່າຄຳມ່ວນກໍໄດ້ ຊ່ວງນີ້ເພິ່ນກໍບໍ່ໄດ້ໄປຫາຖ່າຍຄລິບຖ່າຍທຳທາງໃດເນາະ ລາຍຮັບກໍບໍ່ມີ ລູກເມຍກໍ ແຕ່ກ່ອນກໍຄອບຄົວເພິ່ນກໍຫາຊ່ວຍຢູ່ ຂາຍຈ້ຳເອັນ ແຕ່ດຽວນີ້ມັນກໍເພິ່ນໂຈະແລ້ວ ດຳໄຮ່ດຳນາ ກໍຂາດລາຍຮັບ ພັດລົດລຸງໄໝພັດເພບາດນະ ຈັກເຮັດແນວໃດ ລາວກໍດີ ຢູ່ດົງຢູ່ປ່າຜູ້ດຽວ ໂອ້ຍ ໜ້າສາເວດຫຍັງວ່າ ຜູ້ໃດຊິມີກໍບໍ່ມີ ພໍ່ບ້ານພາເລາະກໍບໍ່ ພໍໄດ້ແຕ່ກິນໃສ່ປາກ ເດ ນາເພິ່ນກໍດຳແລ້ວລະ ຫາກນ້ຳດຳແລ້ວກໍຍັງບໍ່ໄດ້ມີນ້ຳມີໃນ. ເດີ ອັນນີ້ກໍບ່ອນເຮືອນຄົວເພິ່ນດັງຟືນດັງໄຟ ທາງຜູ້ໃຫຍ່ໃຈບຸນເພິ່ນນັ້ນລະເນາະ ເພິ່ນກໍໄດ້ຝາກເງິນມາຊື້ສັງກະສີລາວກໍໄດ້ ອັນນີ້ກໍຂອບອົກຂອບໃຈນຳເພິ່ນເນາະ ຄັນຊັ້ນເພິ່ນກໍຢູ່ດັງໄຟກໍຍາກຫັ້ນແຫຼະເນາະ ຝົນຕົກມັນຮົ່ວ ອັນນີ້ມັນກໍສັງກະສີໄໝ້ແລ້ວນະ ເພິ່ນກໍໄດ້ກະເທີບອອກໄປ ເຮືອນຊານເພິ່ນກະກໍ່ແລ້ວ ຍັງຂາດເຂີນນະ ເພິ່ນເສຍຫຼັກຊ່ວງໂຄວິດມາໃດ ແລ້ວກໍບໍ່ໄດ້ຕັດຫຼັງຄອກຫຼັງຄາ ບໍ່ໄດ້ໂບກ ບໍ່ໄດ້ຫຍັງເລີຍ ກໍເລີຍຖືວ່າມັນບໍ່ແລ້ວ ຖ້າຜູ້ໃຫຍ່ໃຈບຸນເນາະ ຮັກຮູ້ເຫັນແລ້ວກໍ ໂອ້ຍ ກໍຢາກຮ້ອງຂໍຄວາມຊ່ວຍເຫຼືອເມດຕາກະລຸນານະເນາະ ຊ່ວຍເພິ່ນເນາະ ເພິ່ນກໍຈິດໃຈເພິ່ນກໍກວ້າງຂວາງຢູ່ ອັນເດີ ອັນນີ້ກໍໄຖແລ້ວ ໄຖກັນອັນນີ້ແຫຼະນີ້ ນ້ຳບໍ່ມີຈັກເມັດ ມັນກໍຂາດບໍ່ໄດ້ແຫຼະ ຂາດມັນກໍບໍ່ແຕກ ທ່ານຜູ້ຊົມເອີຍ ຕົວວ່າມັນມີນ້ຳພຸ້ນ ເພິ່ນກໍພໍໄດ້ກະຖູກະໄຖໄປ ມັນເປັນແນວນີ້ລະ ໝູ່ບາງບ່ອນກະແລ້ວຫຼາຍແລ້ວ 80 ເປີເຊັນແລ້ວເນາະ 90 ເປີເຊັນລະ ແຖວບ້ານອື່ນເມືອງອື່ນນັ້ນ ແຕ່ແຖວໆຢູ່ອັນນີ້ລະກະຖືວ່າຢູ່ຊານເມືອງເນາະ ຊານເມືອງຕາແຂກ ກະແນວນີ້ລະ ບໍ່ມີນ້ຳບໍ່ມີໃນ ເດີ ເຮືອນຊານບ້ານຊ່ອງເພິ່ນກໍເດີ ອັນນີ້ລະນະ ຄັນວ່າມີຜູ້ໃຫຍ່ໃຈບຸນເນາະ ຄິດອີ່ດູຕົນສານເພິ່ນ ເພິ່ນກໍໃຈກວ້າງໃຈຂວາງ ຊ່ວຍເຫຼືອສັງຄົມຢູ່ ແຕ່ຊ່ວຍຕົວເອງກໍຍັງບໍ່ໄດ້ ຄິດນັ້ນລະ ຈະຝາກເງິນຝາກຄຳມາກໍຝາກມາໄດ້ ມາໃຫ້ເພິ່ນຕັດຫຼັງຄາ ກໍຊິບໍ່ໝົດຫຼາຍປານໃດດອກທ່ານຜູ້ຊົມ ເພາະວ່າເພິ່ນກໍ່ຄຸງແລ້ວ ມີແຕ່ເຮົາໄປຊື້ເຫຼັກເນາະ ຊື້ເຫຼັກມາເຮັດໂຄງຫຼັງຄາມັນແລ້ວ ແລ້ວກະເຮົາກະມຸງ ມຸງແລ້ວ ແລ້ວເຮົາກະ ເທພື້ນ ພາຍຫຼັງເຮົາມຸງແລ້ວ ແລ້ວເຮົາກໍດິນເພິ່ນກໍເອົາເຂົ້າແລ້ວເດ້. ອັນເດ້ ຊື້ແຮ່ຊື້ຊາຍມາແລ້ວກໍເທພື້ນ ແລ້ວກໍໂບກ ອັນເດ້ ໂບກມັນແລ້ວມັນກໍຂຶ້ນຢູ່ໄດ້ແລ້ວ. ອັນນີ້ເພິ່ນກໍຍັງ ອັນນີ້ລະຂາດທຶນທຶນຮອນ ຫາເງິນຫາຄຳກໍບໍ່ໄດ້ ເພິ່ນກໍໄດ້ ເມັດພື້ນເພິ່ນອັນນັ້ນໄດ໋ ເມັດພື້ນເພິ່ນບືນ ເພິ່ນຊອກ ມື້ໃດບໍ່ໄດ້ໄປຖ່າຍຄລິບຖ່າຍທຳໃຫ້ທ່ານຜູ້ຊົມເຫັນ ເພິ່ນກະແປງລົດ ຈອດຢາງລົດໃຫ້ເຂົາ ປ່ຽນຢາງ. ຄອບຄົວເພິ່ນກະຫວ່າງບໍ່ທັນໄດ້ດຳນາ ເພິ່ນກະຂາຍຈ້ຳເອັນເນາະ. ດຽວນີ້ເພິ່ນກະໂຈະດຳນາ ເພິ່ນກະບໍ່ໄດ້ຂາຍ ແລ້ວກະບໍ່ມີລາຍຮັບຫຍັງລະ ເສຍຫຼັກຕັ້ງແຕ່ອັນນັ້ນລະ ຫາອັນໃດກະບໍ່ພໍຊິໄດ້ ຕັ້ງແຕ່ປາງໂຄວິດພຸ້ນລະ ກະຕໍ່ມາຮອດບັດນີ້ແລ້ວກະຍັງຟື້ນໂຕບໍ່ໄດ້. ອັນນັ້ນແຫຼະທ່ານຜູ້ຊົມເອີຍ ມັນບໍ່ໄດ້ໄປບໍ່ໄດ້ມາໃສແລ້ວ ຝົນຕົກຝົນລິນ ຢາກໄປຖ່າຍທຳໃຫ້ທ່ານຜູ້ຊົມເຫັນ ມັນກໍໄປບໍ່ໄດ້. ຝົນຕົກ ຕົກ ຝົນຕົກບໍ່ໄດ້ນ້ຳ ກໍເລີຍໄດ້ມາຫຼິ້ນມາຄອຍ ມາຢ້ຽມມາຢາມເພິ່ນ ແລ້ວກໍມາເບິ່ງເພິ່ນແປງລົດນີ້ແຫຼະ. ທາງພໍ່ບ້ານພາເລາະມີໃຄຢູ່ ເອົາເງິນໄປຊື້ເຄື່ອງອາໄຫຼ່ມາເຮັດໃໝ່ ມ້າງອອກມາໝົດນີ້ ຈັກມັນນະ ມ້າງອອກມາໝົດ ມາພັດມາຖູ ລ້າງອະນາໄມຄັກໆ ແລ້ວເຮົາກໍເຮັດສີ ອະນາໄມຄັກໆ ໝົດແລ້ວ ແລ້ວມັນແຫ້ງແລ້ວເຮົາກໍພົ່ນສີ ຈັກມັນກໍມ້າງອອກມາ ເອົາອອກເບິດທຸກສິ່ງທຸກຢ່າງ ຈັ່ງມາປະກອບໃໝ່ ລ້າງແລ້ວມັນໄດ້ຊັງ ມັນກະຊິກຸ້ມດົນຢູ່. ອັນນີ້ກໍທາງພໍ່ບ້ານພາເລາະນີ້ກໍບໍ່ມີ ພໍໄດ້ແຕ່ກິນໃສ່ປາກປະຈຳວັນໄປ ຫາເຊົ້າກິນຄ່ຳ ທ່ານຜູ້ຊົມເອີຍ. ການເກັບພາບບັນຍາກາດ ອັນແປງມໍເຕີໄຊໃຫ້ລຸງໃໝ່ນີ້ກໍສະເພາະປະມານນັ້ນລະເນາະ. ຂໍຝາກເນື້ອຝາກໂຕໄປທາງຜູ້ໃຫຍ່ໃຈບຸນເນາະ ພາຍໃນຫຼືຕ່າງປະເທດ ຮູ້ເຫັນແລ້ວ ແລ້ວກໍໃຫ້ກະລຸນາກົດໄລກົດແຊ. ເອົາ ຂໍອະນຸຍາດບາດໄພນຳເນາະ ເທື່ອໜ້າຈະໄປພົບເຫັນອີກຫຼາຍໆບ່ອນ. ເອົາ ສະບາຍດີ.